ສະບາຍດີຊ່າງແຍ່. ໄດ້ຢູ່ບໍ່? ຫົວມັນເຖິງແລ້ວ. ໂອ້ ແຍ່ຢ່າງດຽວ ບໍ່ໄດ້ສົນຫຍັງ. ສະບາຍດີນຳແດ່ ເຫັນລະກໍໄດ້ ຊ່າງແຍ່ກໍອາຍ ຢ່າງດຽວ ບໍ່ມີເງີຍໜ້າອີກ. ກິນເຂົ້າເດີພໍ່. ຊ່າງແຍ່ເນາະ. ກິນເຂົ້າເຄີຍ ບາດໜຶ່ງ. ສອງ ສາມ ສີ່ ອັນນັ້ນເດ້ຊະ. ກະສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວກາຍໜອງລີເນາະ. ມື້ນີ້ກະ ບ່າວກາຍໄດ້ມາຢ້ຽມຢາມທາງ ນ້ຳເດ້ ມັນນີ້ນ້ຳມັນ ຊ່າງບັ້ງໄຟ. ເອົ້າ ສະບາຍດີໄດ໋ຊ່າງ. ເອີ ສະບາຍດີໄດ໋. ເອີ ຄັນຊິເວົ້າທີມງານ ຫຼືວ່າຊ່າງນະ ຊ່າງຫຍັງອັນນີ້? ໂອ້ຍ ອາຈານຊ່າງລຸນນາໄດ໋. ອາຈານຊ່າງລຸນນາ ທີມງານອັນສະຫວັນຄຳມ່ວນ ທີມງານໂຈນບັ້ງໄຟໂຕນີ້. ຢູ່ໃສ ຢູ່ໃສເຈົ້າ? ທີມງານໂຈນບັ້ງໄຟ. ຢູ່ສະຫວັນບໍ່ດຽວນີ້ນະ? ຢູ່ສະຫວັນ ຢູ່ສະຫວັນ ເມືອງໄກສອນ. ຊ່າງນາເນາະ ຊ່າງລຸນນາເນາະ ບ້ານສອງຫວ່າງ. ລຸນນາ ບັ້ງໄຟບໍ່ມີພໍ່ໃດນີ້ເດີ. ອັດຂາຍບໍ່ນີ້ຫັ້ນນະ? ຂາຍ ມີຜູ້ຊື້ກໍຂາຍ ໄປຈູດຜູ້ສູງຜູ້ສ້າງ ຈູດແຂ່ງກໍໄດ້ເນາະ. ອັນນີ້ຄື ເປັນຂະໜາດນີ້ 5 ໂລ ເພິ່ນເຮັດຄ້າຍບັ້ງໄຟເນາະ. ອັນນັ້ນ ໃຜສົນໃຈກໍຕິດຕໍ່ເຂົ້າມາໄດ້ເດີ. ອັນນີ້ເປັນຄ້າຍບັ້ງໄຟສະຫວັນຄຳມ່ວນ ຫຼືວ່າຄຳມ່ວນສະຫວັນ ຊ່າງລຸນນາບ້ານສອງຫວ່າງເນາະ. ບັ້ງໄຟຂະໜາດທໍ່ຫຍັງອັນນີ້ເອີ້ນ? ໂຕນີ້ຂະໜາດທໍ່ 65. ໂຕໃດໂຕໃຫຍ່ສຸດນີ້ນະ? ໂຕໃຫຍ່ສຸດ ອັດໄດ້ໃຫຍ່ສຸດ ຄືທໍ່ 65. ທໍ່ 65 ເອີ້ນບັ້ງໄຟຫຍັງເກາະ? ເອີ້ນບັ້ງໄຟໝື່ນແຫຼະ. ເອີ ເອີ້ນບັ້ງໄຟໝື່ນ ໄດ້ນີ້ໄດ໋. ຍາວເທົ່າໃດນີ້ນະ? ຄວາມຍາວແມັດ 30 ພໍດີ. ແມັດ 30. ຄ່າໂຕແພງບໍ່ລຸ້ນນີ້? ຄ່າໂຕບໍ່ແພງປານໃດ ປະມານ ເປີດລາຄາເລີຍເດີ. ເອົາ ເປີດເລີຍ. ລາຄາຢູ່ມັນລ້ານແປດ. ເນາະ ເປີດສົດເລີຍ ເອົາໃຫ້ຮູ້ເລີຍ. ລຸ້ນນີ້ ລຸ້ນນ້ອຍເດ້ຊະ ລຸ້ນໃນມືນີ້ ລຸ້ນນ້ອຍ ນີ້ຫັ້ນ 900,000 ໂຕນີ້. ເອີ ລຸ້ນນີ້ 900,000 ນະ. ທໍ່ຫຍັງອັນນີ້? ທໍ່ 55. ທໍ່ 55. ຄວາມຍາວຢູ່ເທົ່າໃດ ຄວາມຍາວນີ້? ຄວາມຍາວຢູ່ທີ່ແມັດໜຶ່ງ 98 ເຊັນ. ແມັດໜຶ່ງ ໂອ້ ລືມຖາມ ໂຕນີ້ນີ້ ຍາວເທົ່າໃດລຸ້ນນີ້ເນາະ? ຍາວແມັດ 30. ແມັດ 30. ໂອ້ ນີ້ເນາະ ນີ້ເນາະ ຂະໜາດຂອງທໍ່. ຄັນມາຮອດມາເຖິງກໍລາຄາຕໍ່ລອງໄດ້ນະ ຕອນດຽວກັນ. ນີ້ ເພິ່ນຜະລິດບັ້ງໄຟ ຫຼືວ່າອັດບັ້ງໄຟ ລາຄາຕໍ່ລອງໄດ້. ຂາຍຈຳໜ່າຍເນາະ ລາຄາເພິ່ນເອງ ສອບຖາມ. ຄືລຸ້ນນີ້ກໍຢູ່ປະມານ ອັນນີ້ຍັງມີລຸ້ນນ້ອຍເນາະ ລຸ້ນນ້ອຍສຸດວ່າເນາະ ສ່ຳນີ້ເນາະ. ນ້ອຍສ່ຳນີ້ແຫຼະ ນ້ອຍສຸດແຫຼະ. ນ້ອຍສຸດນີ້ເປັນຂະໜາດທໍ່ 40 ຄ່າໂຕຢູ່ສີ່ ຄ່າໂຕຢູ່ 400,000 ເນາະ. ບໍ່ໃຫ້ຂ້ອຍອຸ້ມໄດ໋. ອັນນີ້ກໍບັ້ງນ້ອຍ ອັນນີ້ກໍ 150,000 ເດີ. ບັ້ງນ້ອຍ ອັນນີ້ຫັ້ນ 150,000 ອັນນີ້ ຄ່າໂຕຢູ່ 150,000. ອັນນັ້ນຊ່າງໂຍກ ອັນນັ້ນຊ່າງແຍ່. ສະບາຍດີຊ່າງແຍ່. ໄດ້ຢູ່ບໍ່? ຫົວມັນເຖິງແລ້ວ. ໂອ້ ແຍ່ຢ່າງດຽວ ບໍ່ໄດ້ສົນຫຍັງ. ສະບາຍດີນຳແດ່ ເຫັນລະກໍໄດ້ ຊ່າງແຍ່ກໍອາຍ ຢ່າງດຽວ ບໍ່ມີເງີຍໜ້າອີກ. ກິນເຂົ້າເດີພໍ່. ຊ່າງແຍ່ເນາະ. ກິນເຂົ້າເຄີຍ ບາດໜຶ່ງ. ໄປ ພາໄປຊົມເບິ່ງເຄື່ອງອັດເພິ່ນເນາະ ເພິ່ນເອົາໃຊ້ຫຍັງອັດ. ເອົາໃສ່ລົດໄຖນາ ເຮົາຈະໃຊ້ໄດ້ກໍໄດ້ ເຮົາໃສ່ລົດໄຖນາກໍໄດ້ ປັ່ນແລ້ວນີ້ ເພາະວ່າອັນນີ້ຫັ້ນ ຊ່າງໄກ່ເປັນຜູ້ປະກອບເນາະ ຄິດຄົ້ນຂຶ້ນມາ ພາກັນເຮັດເອງເດ້ອັນນີ້. ຊ່າງໄກ່ກັບຊ່າງນາ. ຊ່າງໄກ່ກັບຊ່າງລຸນນາເຮັດ. ຄືເກັ່ງແທ້ເນາະ. ອັນນີ້ກໍເຮັດເອົາເອງເດ້ ໂຍກເຍກໄປມາ ເອົາຂຶ້ນລົງໄດ້. ອັນນີ້ບໍ່ແນວອັດນະ? ອັນນີ້ແຫຼະແນວອັດ ມັນ ໂອ້ ນີ້ເນາະ. ແລ້ວມັນງ່າຍ ມັນງ່າຍ ແລ້ວກໍໄວພ້ອມ ຂະໜາດ 3 ໂລໃຊ້ເວລາ 30 ນາທີ 6 ໂລນີ້ບໍ່ເກີນ 40 ນາທີແລ້ວ. 40 ນາທີ 6 ໂລນະ. 6 ໂລ 40 ນາທີ. ບັ້ງອັນໃຫຍ່ໆສຸດນະ ບັ້ງກີ້ນີ້ຈັກ ປະມານຊົ່ວໂມງເຄິ່ງ. ຊົ່ວໂມງເຄິ່ງເນາະ ໃຊ້ເວລາຊົ່ວໂມງເຄິ່ງ. ໂອ້ ຊົ່ວໂມງເຄິ່ງ ມັນຈັ່ງໄດ້. ມັນໃຫຍ່ເນາະ ແຕ່ວ່າ ເຮົາຄິດຄົ້ນເອົາເອງເຮົາເບິດແຫຼະ ອັນນີ້ເຮັດກໍໄດ້ ປະສົມປະສານກັນເນາະ ສູດມືກໍປະສົມປະສານກັນ ຫຼາຍອາຈານປະສົມປະສານ. ມີຜູ້ຢາກມາອັດນີ້ ອັດໃຫ້ໄດ້ບໍ່ນີ້? ໄດ້ ໄດ້. ເອົາຂີ້ໝືຂີ້ເຈຍມາໃຫ້ອັດໃຫ້ເລີຍເນາະ. ເອົາຂີ້ໝືຂີ້ເຈຍມາອັດໃຫ້. ໂອ້ ເພິ່ນອັດໃຫ້ຢູ່. ອັດໂຕນັ້ນຫັ້ນ ເລີ່ມຕົ້ນຕັ້ງແຕ່ 150,000 ເດ້. ເລີ່ມຕົ້ນ 150,000. ເລີ່ມຕົ້ນ 150,000. ເປີດລາຄາໃຫ້ເລີຍ. ເປີດລາຄາໃຫ້ເລີຍ ເລີ່ມຕົ້ນ 150,000. ອັດນະ ໂຕນັ້ນຫັ້ນ ເລີ່ມຕົ້ນ 150,000 ແບບວ່າເຮົາອັດໃຫ້ນະ. ອັດເຈາະຮູພ້ອມ ມາທາງພ້ອມ ແນວອັດເພິ່ນ. ມາຮອດທີ່ແລ້ວມາຊົມເລີຍນີ້. ເອົາຕິດເຄື່ອງຄັນໂຍກໂຕນີ້ແຫຼະນີ້. ໂອ້ ເກ ເຂັມຫັກແລ້ວນີ້ ເຂັມມັນຫັກ ໃຊ້ໄດ້ຢູ່. ແຮງໂພດບໍ່ນາຍຊ່າງ? ມັນແຮງໂພດ. ເອົາໄງໄດ້ ເຂັມຈົນຫັກ. ເອົາເມຈິມາຂີດ ເອົາຂີດ ເບິ່ງສົ້ນມັນເອົາລະຫວາ ເບິ່ງສົ້ນມັນເອົາແຫຼະ ຕາສົ້ນເອົາ. ໂອ້ ອັນນີ້ກໍມາໄດ້ຫັ້ນ ຟັງສຽງຈັກເອົາບັດນີ້ ຍົກລົງຈັກບາດກໍໄດ້ເນາະ ແນວຂີດແນວ ອໍ ມີສອງບັ້ງຕິເນາະ ບັ້ງໃຫຍ່ໆນີ້ນະ. ເອີ ສອງບັ້ງເລີຍ ບັ້ງ ເອົານີ້ ບັ້ງໄຟເດີນີ້. ອາໂຕ ບັ້ງສາມຂາກໍມີ. ໂອ້ຍ ອອກມາໂຊໃຫ້ເບິ່ງໜ່ອຍເດີ ບັ້ງສາມຂານະ. ຫາກະຊິເຄີຍເຫັນ. ເອົາເດີ ເອົາສາມຂາ ແລ້ວບອກວ່າໃຫ້ພໍ່ເດ້. ແພງຄືດອກບັກໃຫຍ່ເນາະ. ໂອ້ ແບກຮອບວັດສາມຮອບຫັ້ນ. ກໍເມື່ອຍແລ້ວ. ຈັກໂລອັນວ່າໃສ່ມື ເບິດ ເຈ້ຍແກັດໜຶ່ງເກືອບເບິດ ຕົກຢູ່ໄດ້ 11 ໂລຢູ່ນີ້. ອັນນີ້ຫັ້ນ ລາຄາ 1,100 ອັນນີ້ ແຕ່ນ້ຳໜັກ 3 ໂລ ແຕ່ຫາກລາຄາ 1,100 ຖ້າມີຜູ້ສັ່ງ. ບັ້ງຈະຫຼວດນີ້ກໍມີ. ບັ້ງຈະຫຼວດ ເຂົາເອີ້ນບັ້ງໄຟຫຍັງອັນນີ້? ໄຟຈະຫຼວດແລ້ວ ໄຟສາມຂາແລ້ວ. ມີຜູ້ສັ່ງຍັງເຮັດເດ້ ບໍ່ມີຜູ້ສັ່ງແລ້ວບໍ່ໄດ້ເຮັດ. ຫາກະຊິເຄີຍເຫັນເດີນີ້ເດີ. ຄັນຢາກໄດ້ລະມາສັ່ງແຕ່ເນີນໆ ແບບຊີ້. ບັດຈູດເຮັດແລ້ວຈູດບັດນີ້. ເອີ ມັນຕ້ອງມີລາງມັນໄດ໋. ບໍ່ ມີລາງມັນ ມີລາງມັນໄດ໋ ລາງມັນ ໃສ່ລາງມັນໄດ໋. ຊ່າງເຮັດເນາະ ສາມຂາກໍມີບາດນີ້. ໃສ່ລາງມັນແຫຼະ ເຮົາກໍຕິດລົມໃຫ້ມັນພ້ອມ. ທາງໃດສັ່ງນີ້ນະ? ລາງມັນຊິເປັນແບບຊີ້. ບໍ່ ໃສ່ລາງແບບຊີ້ ແຕ່ມັນຊິຍາວກວ່ານີ້ ແມ່ນລາງມັນປະມານ 4 ແມັດ ເພື່ອມັນລາກຂຶ້ນໄປ ເພື່ອມັນລາກຂຶ້ນໄປ ເພື່ອມັນຊົງໂຕເດ້. ມັນເລີຍຊິໄປຂຶ້ນເນາະ ແບບໃດແບບເນາະ ມັນອັດໄດ້ແທ້ກັນຄັກແນ່ໄດ້ເນາະ. ຕິດນ້ຳໜັກໃສ່ນະພໍ່. ຕິດນ້ຳໜັກ ອັນນີ້ມັນໃສ່ຕິດນ້ຳໜັກໃສ່ເລີຍ. ຄັນວ່າໜັກທາງນີ້ມັນຊິອວຍລົງໄດ້ນີ້ເນາະ. ບໍ່ ໂຕນີ້ມັນຊິເປັນໂຕຄຶ່ງເດ້. ເວລາມັນທັງໄດ້ທີ່ລະ ເວລາເຮົາຈູດເຮົາຊິຈັບໄວ້ ມັນທັງໄດ້ທີ່ຊະກ່ອນ ເຮົາຈະປ່ອຍມັນ. ລຸ້ນຈັບ ມັນທັງໄດ້ທີ່ ເຮົາກໍປ່ອຍໄປເລີຍບາດນີ້ ປ່ອຍມັນກໍໄປຊື່ເລີຍ. ມັນໄດ້ໂຕມັນກໍໄປຊື່ເລີຍ. ຍັງບໍ່ເຄີຍເຫັນຈັກເທື່ອໃນບ້ານເຮົາເມືອຈູດ. ບໍ່ມີຫັ້ນແຫຼະ ມັນແປກ ມັນແປກເດ້. ບ້ານເຮົາຍັງບໍ່ມີ ມັນມີເຮືອນຫຼາຍນະ ໝ່ອງແຖວເຮົາຈູດຫັ້ນ. ບາງເທື່ອຂຶ້ນໄປເທື່ອຢ້ານຈອກມັນບໍ່ອອກ ມັນກໍລົງແຮງ ມັນກໍຊິປິ່ນລົງມາ ແລ້ວກໍຂາມັນແຫຼະ ຂອງນ້ຳໜັກຂາມັນນະ ຂ້າງລະ 3 ຂີດ ນ້ຳໜັກຂອງຂາມັນ. ຊິໃສ່ຈ້ອງບໍ່ນີ້ນະ? ຊິໃສ່ຈ້ອງໃຫ້ມັນແຫຼະ. ຊ່າງເຮັດເນາະ. ເວລາມັນຂຶ້ນໄປສຸດແລ້ວ ມັນຊິໄໝ້ຈ້ອງ ຕົວນີ້ຊິເພິ່ງອອກມາ. ຊ່າງເຮັດ ຊ່າງເຮັດລະ. ເພິ່ງອອກມາ ມັນກໍຊິ ມັນລົດນ້ຳໜັກເບົາລົງໄປເດ້. ໂອ້ຍ ພໍແລ້ວ. ຄັກໆ ມັນກົບຢູ່ດອກ ປີມັນຫັ້ນ. ບັ້ງໄຟອາຈະຫຼວດແຫຼະ. ເອີ ໄຟຈະຫຼວດ ເອີ້ນເອົາບໍ່ນີ້ນະ ຊ່າງເອີ້ນຈະຫຼວດຄືກັນ. ໄຟຈະຫຼວດນັ້ນແຫຼະ ໄຟສາມຂາ ໄຟຈະຫຼວດແຫຼະ ຊ່າງເຮັດເອົາເອງເນາະ. ມາໄວ້ ມາໄວ້ ເຮັດໄຟ ຊ່າງເຮັດ ອັນໝູນຕົວ ໄຟກົງຫັ້ນນະ. ເອີ ໄຟກົງ ໄຟຕະໄລ. ຍັງນອນຢູ່ຂ້າງໃນພຸ້ນ. ໃສຄືວ່າໄດ້ຍິນຂ່າວເຮັດ 20 ບັ້ງ 20 ປາຍບັ້ງ. ໂອ້ ລຸ້ນນີ້ກໍມີ. ວ້າ ທົດສອບ ເຮັດຈູດລອງເບິ່ງໄດ້ບໍ່ນີ້ນະ? ທົດສອບອັນນີ້ ຈູດບໍ່ໄດ້ຂອງເພິ່ນ. ບໍ່ ໄປເອົາບໍ່ທີ່ວາງຈູດຢູ່ໃສອັນນີ້? ວາງຈູດບໍ່ທັນໄດ້ເຈາະ. ໂອ້ ຢາກລອງສັ່ງໄດ້ເດີພີ່ນ້ອງເດີ ນີ້ເດີ. ບໍ່ຈູດບໍ່ທັນໄດ້ເຈາະອັນນີ້ຫັ້ນ. ບັ້ງກົມໆນີ້ກໍມີ ບັ້ງໄຟຕາໄລນ້ອຍນີ້ເນາະ ມາຮອດຈອດເຖິງພຸ້ນແຫຼະ. ໂອ້ ຍັງໃຫ້ເບິ່ງອີກເດີຫະ ບໍ່ເຄີຍເຫັນຊັ້ນດອກ. ໂອ້ ໝ່ອງນີ້ແບບຊີ້ກໍເຮັດ. ເຂົ້າທ່າ ເຂົ້າທ່າ ແບບຊີ້ກໍເຮັດ. ມາລອບນີ້ບໍ່ເສຍຖ້ຽວ. ໂອ້ຍ ໂອ້ຍ ເຮົາກໍແບບຊີ້ແຫຼະ. ເອີ ໂອ້ ໄປຫຼັງໄປແບບຊີ້ແຫຼະ. ຕີຈັບເບິ່ງດູ ບໍ່ຕີນ້ອຍ. ເອົາເລີຍ ເຈົ້າຊິແບກເອົາບໍ່? ຕີນ້ອຍກໍເບິ່ງໄຟມັນນີ້ ນີ້ ຕີນ້ອຍເບິ່ງໄຟເດ້ນີ້. ບໍ່ໄດ້ ບໍ່ໄດ້ ສອງລຳຮຽງກັນນັ້ນແຫຼະ. ນັ້ນໆໆໆ ມາຕີຈັບແລ້ວບາດ. ສະບາຍດີອີກເທື່ອໜຶ່ງເນາະ ສູ່ຊ່ອງ ເອົ້າ ເວົ້າອີກ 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 ບ່າວໄກ່ເນາະ. ມື້ນີ້ມາຫາຊ່າງເນາະ ມາເບິ່ງທາງຄ້າຍບັ້ງໄຟ ຄ້າຍບັ້ງໄຟຂະໝວນສະຫວັນນັ້ນແຫຼະ. ນີ້ ປູກ ພາລູກຊາຍມາເລີຍ ມາເບິດຄອບຄົວ. ນີ້ບັ້ງໄຟໃຫຍ່ເນາະ ນີ້ບັ້ງໄຟໝື່ນ ນີ້. ໂອ້ຍ ຢາກຫຼິ້ນ ກ້າຈັບບໍ່ສ່ຳນີ້ຮະ? ໂອ້ຍ ບໍ່ໄດ້ຢູ່ ບໍ່ໄດ້ຢູ່. ໂອ້ຍ ປານບໍ່ຢ້ານເນາະ. ເຮົານີ້ຂາສັ່ນແລ້ວ ບໍ່ກ້າຈັບເດ້ນີ້ ຢ້ານເນາະ. ເພິ່ນມືຂວາຂອງຊ່າງ. ໂອ້ ນີ້ແຫຼະ ເພິ່ນກໍມາສັ່ງເອົາແລ້ວ ເມືອປະຈຳບ້ານກອງລວມ ລາຄາກໍບໍ່ໜັກເກີນໄປນະ ທຳມະດາ ທຳມະດາ ບໍ່ໜັກເກີນໄປ ລາຄາຂອງເຮົາມັນຍາວເດ້ 70 ເຊັນ ຄວາມຍາວ 70 ເຊັນ ໂຕ 3 ໂລ ແຕ່ວ່າເຮັດບໍ່ໃຫ້ມັນຂຶ້ນຂໍ້ ແຕ່ຄຸນນະພາບມັນຄືເກົ່າໄປ. ໂອ້ຍ ກໍຊື້ຫອບ ພາກັນຫອບມາແຕ່ກຸງເທບ. ໂອ້ຍ ເບິດຫຼາຍໄດ້ເຕີບໄດ້ຊື້ອັນນີ້ຫາ. ພາກັນຫອບມາແຕ່ກຸງເທບແຫຼະ. ເພື່ອຊິໄດ້ແບບນີ້ຫາ ບໍ່ແມ່ນງ່າຍ. ພາກັນຫອບມາແຕ່ກຸງເທບ. ຈ້າງຊ່າງກຸງເທບຕັດແຕ່ງໃຫ້ ຈັ່ງໄດ້ສ່ຳນີ້. ແຕ່ງໃຫ້ ມາເຮັດ ແຕ່ວ່າເຮັດໄປ ເຮັດໄປເລື້ອຍໆ ຄ່ອຍແກ້ໄປເລື້ອຍໆ ເຮັດປີທຳອິດມັນກໍບໍ່ຄັກປານໃດແຫຼະ ຂອງເຮົາກໍບໍ່ເຄີຍເຮັດ ແຕ່ຫາກວ່າໃຈມັກເຮັດໄປເລື້ອຍໆ ມັນກໍແກ້ໄຂໄປໃນໂຕມັນເອງ ແກ້ໄຂໄປໃນໂຕມັນເອງ. ອັນນັ້ນ ໃຫ້ປ້ຳໄຮໂດຣລິກນັ້ນກໍເປັນລົດແທັກເຕີໃຫຍ່ເພິ່ນວ່າ ປ້ຳໂຕນັ້ນເຫຼືອງໆ ປ້ຳໂຕນັ້ນເປັນຂອງລົດແທັກເຕີ ແລ້ວມາປະກອບເອົາ. ອັນໂຕນັ້ນຊື້ມາຈາກເຊງກົງຫຼັກ 4 ໂຕນັ້ນນະ ມາຈາກບ່ອນດຽວກັນ. ອັນໂຕນີ້ກັບອັນໄຮໂດຣລິກກັບກະບອກ ອັນນີ້ກໍຫຼັກ 4 ເບິດ. ສາຍແຂງ ສາຍດີ ສາຍລຸ້ນດີ. ເອີ ເອົາເມືອໜອງລີຫັ້ນຈູດໄດ້ ເອົາຈັກສາມອັນເນາະ ເມືອໜອງລີເນາະ ຊິເຮັດເປັນໄວ້. ຄລິບເຮົາກໍມາບັ້ນທ້າຍແລ້ວເນາະ ມາຮອດ ເອີ ທ້າຍສຸດ ສຸດທ້າຍເນາະ. ເອົາ ປິດຄລິບໃຫ້ແດ່ຊ່າງ. ເອົາ ຝາກຝັງໄດ້ເລີຍເດີ. ອັນນີ້ເນາະ ອັນນີ້ຄືຊ່າງລຸນນາເນາະ ຢູ່ບ້ານຊອກຫວ່າງ ເມືອງໄກສອນ ແຂວງສະຫວັນນະເຂດ ຢູ່ບ້ານຊອກຫວ່າງເນາະ ຢູ່ບ້ານຊອກຫວ່າງ ເຂດ 8 ເຮັດບັ້ງໄຟ ບັ້ງໄຟນີ້ ບັ້ງໄຟບໍ່ຂຶ້ນຂໍ້ ແຕ່ວ່າຮັບປະກັນຄຸນນະພາບ ເອົາໄປຈູດບູຊາ ຫຼືຊິຈູດແຂ່ງກະໄດ້ເນາະ. ຂໍຝາກຝັງ ມີເບີໂທ ຜູ້ໃດຕ້ອງການເນາະ ຜູ້ໃດຕ້ອງການໃຫ້ມາຕິດຕໍ່ໄດ້ ຕິດຕໍ່ໄດ້ເນາະ ຢູ່ທີ່ບ້ານຊອກຫວ່າງ ເບີໂທ 96108186 96108186. ຖ້າເຟສບຸກກະລຸນນາຊ່າງບັ້ງໄຟໂຕລາວ ລຸນນາຍະຫວ່າງ ຊ່າງບັ້ງໄຟ ກໍຊິເຫັນໂລດ ໄປເຈີໂລດຜູ້ຫຼໍ່ຢູ່ຫັ້ນແຫຼະ. ດຽວບ່າວໄກ່ຊິຂຶ້ນເບີໂທໃຫ້ ແລ້ວກະຊື່ເຟສບຸກ ແລ້ວກະຖືວ່າຕິດຕໍ່ທາງບ່າວໄກ່ກໍໄດ້ຄືກັນ. ຊິປ່ອຍຊ່ອງທາງຕິດຕໍ່ໄວ້ໃຫ້ເນາະ ສຳລັບຜູ້ສົນໃຈບັ້ງໄຟຂອງຊ່າງນາ ຊ່າງລຸນນາ ໃນບ້ານຊອກຫວ່າງເນາະ ເມືອງນະຄອນໄກສອນ. ທີມງານເຮົານ້ອຍ ແຕ່ໃຈບໍ່ນ້ອຍໃດ ພໍຊ່ອຍໄດ້ຢູ່. ອັນນີ້ຄືແບບຊີ້ເຮົາກໍເຮັດ ນີ້ແບບຊີ້ເຮົາກໍເຮັດ ຊາຍກົບເພິ່ນໂທມາ ເນາະ ແລ້ວແບບຊີ້ເຮົາກໍເຮັດ. ເອີ ນີ້ຄຸນຂຶ້ນໄປເວົ້ານຳອາວ ແບບຊີ້ເຮົາກໍເຮັດ ແຕ່ພວກເຮົາຊິບໍ່ຂຶ້ນຂໍ້ ແລ້ວຊິໄປເຮັດວຽກແບບຊີ້ແຫຼະ. ຮະ ແຕ່ກໍຢ່າ ພໍຊ່ອຍໄດ້ເນາະ. ກໍຊິປະມານນີ້ເນາະ ຝາກພໍ່ແມ່ພີ່ນ້ອງ FC ໄດ້ທັງຫຼາຍ ໝູ່ເພື່ອນທັງຫຼາຍທີ່ມາຮັບຊົມ ກໍຝາກມາອຸດໜູນ ກົດແຊ ກົດໄລ ກົດຄອມເມັນ ສອບຖາມໄດ້ເນາະ. ມື້ອື່ນນີ້ ວັນໃດ? ມື້ນີ້.